ສະບາຍດີ ພີ່ນ້ອງທີ່ຮັກແພງໃນອົງພະເຢຊູຄຣິດທຸກທ່ານ. ມື້ນີ້ກໍເປັນໂອກາດດີທີ່ພວກເຮົາຈະໄດ້ມາສຶກສາຮຽນຮູ້ພະຄຳຂອງພະເຈົ້າຮ່ວມກັນເນາະ. ມື້ນີ້ພວກເຮົາຈະມາເວົ້າເຖິງເລື່ອງຂອງຄຣິສຕະຈັກ. ຄຣິສຕະຈັກນີ້ ຖ້າເຮົາຊິເອີ້ນຕາມພາສາກຣີກກໍຄືວ່າເປັນກຸ່ມຊົນທີ່ຖືກຮຽກອອກມາເນາະ ໃນພະຄຳພີ ເຊັ່ນ ໜັງສື 1 ເປໂຕຣ ບົດທີ 2 ຂໍ້ 29 ກໍບອກວ່າ ເປັນກຸ່ມຊົນທີ່ຖືກເອີ້ນອອກມາຈາກຄວາມມືດ ເຂົ້າມາສູ່ອານາຈັກແຫ່ງຄວາມສະຫວ່າງແຫ່ງພະບຸດທີ່ຮັກຂອງພະອົງນະ. ແລະ ຈາກໜັງສືໂກໂລຊາຍ ບົດທີ 1 ຂໍ້ 13 ກໍບອກວ່າ ພວກທີ່ຖືກເອີ້ນອອກມາຈາກຄວາມມືດຂອງໂລກນີ້ ເຂົ້າມາຢູ່ໃນພະຄຣິດ. ອັນນີ້ຄືຄຳວ່າຄຣິສຕະຈັກເນາະ, ພາສາກຣີກໃຊ້ຄຳວ່າເອເຄລເຊຍນະ ຖືກເອີ້ນອອກມາ. ມື້ນີ້ພວກເຮົາຈະມາເວົ້າເຖິງສາມຢ່າງຂອງຄຣິສຕະຈັກ. ອັນໜຶ່ງຄືຮາກຖານຂອງຄຣິສຕະຈັກ ຫຼືວ່າ foundation of church ແລະ ອັນທີສອງກໍຄືນະ ຮ່າງກາຍ ຫຼືວ່າຮ່າງຂອງຄຣິສຕະຈັກ ຫຼືວ່າຮ່າງກາຍຂອງຄຣິສຕະຈັກ. ພາສາອັງກິດກໍບອກວ່າ body of the church ແລະ ອັນທີສາມກໍຄື a head of the church ກໍຄືຫົວຂອງຄຣິສຕະຈັກ ຫຼືວ່າ ສີສະນະ ຜູ້ເປັນສີສະຂອງຄຣິສຕະຈັກ. ເພາະສະນັ້ນສະແດງວ່າຄຣິສຕະຈັກນີ້ມັນກໍຄ້າຍໆຄືກັນກັບປຽບທຽບເຖິງຮ່າງກາຍຂອງມະນຸດເຮົານີ້ແຫຼະ ມີຫົວ ມີຮ່າງກາຍ ແລ້ວກໍມີຕີນເປັນຖານເນາະ. ເພາະສະນັ້ນ ອັນທຳອິດພວກເຮົາຈະມາເວົ້າເຖິງຖານ ຮາກຖານຂອງຄຣິສຕະຈັກ. ຄວາມຈິງຕົວຕຶກຕົວອາຄານທີ່ສູງນີ້ ຈະຕັ້ງໝັ້ນຄົງຢູ່ໄດ້ດີ ຫຼືວ່າຈະລົ້ມລົງໄວ ຫຼືວ່າຈະຫັກພັງລົງໄວນັ້ນ ຂຶ້ນຢູ່ກັບຮາກຖານຂອງຕຶກເນາະ. ຄືຢູ່ປະເທດຍີ່ປຸ່ນນີ້ ເຂົາເຈົ້າຈະຕ້ອງເຮັດຮາກຖານຂອງຕຶກທີ່ໝັ້ນຄົງ. ເພາະຫຍັງ? ເພາະວ່າມັນມີແຜ່ນດິນໄຫວຕະຫຼອດເນາະ. ແຕ່ວ່າປະເທດໃດທີ່ບໍ່ມີຮາກຖານຂອງຕຶກທີ່ໝັ້ນຄົງ ເມື່ອເກີດແຜ່ນດິນໄຫວ ມັນກໍຈະເພພັງທະລາຍລົງມາໝົດ. ຄືກັນກັບທີ່ເຮົາໄດ້ຍິນຂ່າວບໍ່ດົນມານີ້ ຢູ່ປະເທດພະມ້າທີ່ມີແຜ່ນດິນໄຫວເນາະ ມີຕຶກພັງທະລາຍລົງມາຕັ້ງບັກຫຼາຍ. ເພາະສະນັ້ນຕຶກຈະທົນທານຢູ່ໄດ້ກໍຂຶ້ນຢູ່ກັບຮາກຖານ. ຄຣິສຕຽນເນ່ຍເປັນກຸ່ມຊົນກຸ່ມໜຶ່ງທີ່ມີບັນທຶກໄວ້ໃນພະຄຳພີມາຕັ້ງແຕ່ດຶກດຳບັນແລ້ວ, ດົນນານມາແລ້ວ, ເປັນພວກທີ່ພົວພັນກ່ຽວຂ້ອງກັບພະຄຣິດໂດຍຕົງ, ໂດຍການຖືກຕຶງເທິງໄມ້ກາງເຂນ ແລະ ໂດຍການສຳເລັດ ໂດຍການເປັນຂຶ້ນມາຈາກຄວາມຕາຍຂອງອົງພະເຢຊູຄຣິດ ເພື່ອເປັນຫຼັກຖານຢືນຢັນວ່າພະອົງຈະນຳເຮົາທັງຫຼາຍໄປເຖິງສະຫວັນ ຫຼືວ່າໄດ້ຮັບຊີວິດອັນຕະຫຼອດໄປເປັນນິດ ຖ້າເຮົາຕັ້ງໝັ້ນຄົງຢູ່ໃນຄຣິສຕະຈັກຂອງພະອົງເນາະ. ເພາະວ່າໃນໜັງສືໂຍຮັນບົດທີ 6 ຂໍ້ 47 ພະເຢຊູຢືນຢັນຢ່າງແນ່ນອນວ່າ ເຮົາຈະໄດ້ໄປຢູ່ກັບພະອົງ ແລະ ໄດ້ຮັບຊີວິດອັນຕະຫຼອດໄປເປັນນິດ. ຂໍ້ນັ້ນບອກວ່າ ເຮົາບອກເຈົ້າທັງຫຼາຍຕາມຄວາມຈິງວ່າ ຜູ້ທີ່ເຊື່ອໃນເຮົາກໍຈະມີຊີວິດນິລັນດອນ. ອັນນີ້ຄືຄຳເວົ້າຂອງອົງພະເຢຊູຄຣິດເອງ. ແທ້ຈິງຖ້າພະເຢຊູຕາຍແລ້ວບໍ່ໄດ້ຟື້ນຂຶ້ນມາຈາກຄວາມຕາຍ, ການຕິດຕາມພະເຢຊູຂອງພວກເຮົາກໍໄຮ້ປະໂຫຍດ, ບໍ່ມີປະໂຫຍດຫຍັງໝົດ. ພະທຳ 1 ໂກລິນໂທ ບົດທີ 15 ຂໍ້ 17 ເຖິງ 19 ໄດ້ກ່າວໄວ້ວ່າ ແລະ ຖ້າພະຄຣິດບໍ່ໄດ້ເປັນຂຶ້ນມາຈາກຄວາມຕາຍ, ຄວາມເຊື່ອຂອງພວກເຈົ້າກໍໄຮ້ປະໂຫຍດ ແລະ ພວກເຈົ້າກໍຍັງຈົມຢູ່ໃນຄວາມຜິດບາບຂອງພວກຕົນ. ຊ້ຳຮ້າຍກວ່ານັ້ນອີກ, ພວກຄົນທີ່ເຊື່ອໃນພະຄຣິດທີ່ຕາຍໄປແລ້ວນັ້ນກໍຈິບຫາຍໄປດ້ວຍ. ຖ້າຄວາມຫວັງຂອງພວກເຮົາມີຢູ່ໃນພະເຢຊູຄຣິດພຽງແຕ່ສຳລັບຊີວິດນີ້ເທົ່ານັ້ນ, ພວກເຮົາກໍເປັນຄົນທີ່ໜ້າສັງເວດທີ່ສຸດໃນໝູ່ຄົນທັງປວງ. ເພາະສະນັ້ນ ພວກເຮົາທີ່ມີຄວາມເຊື່ອໄວ້ວາງໃຈໃນອົງພະເຢຊູຄຣິດນັ້ນ, ພວກເຮົາມີຫຼັກຖານຢືນຢັນຢ່າງແຂງແຮງ, ມີຫຼັກຖານອັນໝັ້ນຄົງ. ຫຼັກຖານນັ້ນກໍຄືການຟື້ນຂຶ້ນມາຈາກຄວາມຕາຍຂອງພະເຢຊູຄຣິດນັ້ນແຫຼະ ເປັນຫຼັກຖານທີ່ ໝັ້ນຄົງຢັ້ງຢືນ. ພວກເຮົາໄດ້ເວົ້າກັນແລ້ວວ່າ ຖ້າຫຼັກຖານ ຫຼື ຮາກຖານບໍ່ໝັ້ນຄົງຢັ້ງຢືນ ມັນກໍຈະລົ້ມເຫຼວ. ເໝືອນກັບພະເຢຊູໄດ້ຕັດໄວ້ໃນໜັງສືມັດທາຍ ບົດທີ 7 ຂໍ້ 24 ຈົນເຖິງ 27 ນັ້ນບອກວ່າ, ດ້ວຍເຫດນັ້ນ ຜູ້ໃດທີ່ໄດ້ຍິນຖ້ອຍຄຳເຫຼົ່ານີ້ຂອງເຮົາແລ້ວ ແລະ ປະຕິບັດຕາມ, ຄົນເຫຼົ່ານັ້ນກໍເປັນເໝືອນກັບຄົນສະຫຼາດ ປຸກເຮືອນຂອງຕົນໄວ້ເທິງຫີນ. ຝົນທັງເທລົງມາ, ນ້ຳກໍນອງຖ້ວມລົ້ນຫ້ວຍຮ່ອງ ແລະ ລົມກໍພັດປະທະເຮືອນນັ້ນຢ່າງແຮງ, ແຕ່ເຮືອນນັ້ນກໍບໍ່ເຈື່ອນເພພັງລົງ, ເພາະວ່າມັນຖືກສ້າງໄວ້ເທິງດານຫີນ. ແຕ່ຜູ້ໃດກໍດີທີ່ໄດ້ຍິນຖ້ອຍຄຳຂອງເຫຼົ່ານີ້ຂອງເຮົາແລ້ວ ແລະ ບໍ່ປະຕິບັດຕາມ, ຄົນນັ້ນກໍເປັນເໝືອນກັບຄົນໂງ່ທີ່ປຸກເຮືອນຂອງຕົນໄວ້ເທິງຫາດຊາຍ. ຝົນທັງເທລົງມາ, ນ້ຳນອງຖ້ວມຫ້ວຍຮ່ອງ ແລະ ລົມກໍພັດປະທະເຮືອນນັ້ນຢ່າງແຮງ, ແລະ ເຮືອນນັ້ນກໍເຈື່ອນເພພັງລົງ, ແລະ ການເພພັງຂອງມັນນັ້ນກໍເປັນການເສຍຫາຍທີ່ໃຫຍ່ຫຼວງ. ສະແດງວ່າຊີວິດຂອງຄົນເຮົານີ້ ມັນກໍເໝືອນກັບສ້າງເຮືອນ ຫຼື ປຸກເຮືອນໄວ້. ພະເຢຊູບອກວ່າ ຖ້າທ່ານຈະມີຊີວິດຢູ່ໃນເຮົາ ແລະ ດຳເນີນຊີວິດຢູ່ໃນພະອົງນັ້ນ, ມັນກໍເໝືອນກັບຄົນທີ່ໄດ້ຍິນໄດ້ຟັງພະຄຳຂອງພະເຈົ້າແລ້ວ ແລະ ມີຄວາມເຊື່ອໝັ້ນຄົງ ປະຕິບັດຕາມຄຳສັ່ງສອນນັ້ນ, ກໍເໝືອນກັບຄົນທີ່ສ້າງເຮືອນຂອງຕົນເອງໄວ້ເທິງດານຫີນ. ເຖິງແມ່ນວ່າຈະມີລົມພາຍຸແຮງ, ຝົນຕົກແຮງ, ນ້ຳຖ້ວມຢ່າງໃດກໍດີ, ເຮືອນນັ້ນກໍຍັງຕັ້ງໝັ້ນຄົງຢູ່, ເພາະວ່າມັນສ້າງໄວ້ເທິງດານຫີນໝັ້ນຄົງ, ມີຮາກຖານທີ່ໝັ້ນຄົງ. ແລະ ຜູ້ໃດກໍຕາມທີ່ໄດ້ຍິນໄດ້ຟັງຖ້ອຍຄຳຂອງພະເຈົ້າແລ້ວ ແລະ ບໍ່ເຮັດຕາມ, ບໍ່ສົນໃຈ, ບໍ່ເຊື່ອຟັງ, ມັນກໍເໝືອນກັບສ້າງຊີວິດຂອງຕົວເອງໄວ້ໃນໂລກນີ້ເທິງຫາດຊາຍ, ຄືສ້າງເຮືອນໄວ້ເທິງຫາດຊາຍນັ້ນແຫຼະ. ເມື່ອສ້າງແລ້ວແລ້ວ, ຝົນກໍຕົກລົງມາ, ນ້ຳກໍຖ້ວມ, ລົມພາຍຸກໍທັງເທລົງມາ, ແລະ ເຮືອນນັ້ນມັນກໍເຈື່ອນເພພັງລົງ, ເພາະວ່າມັນສ້າງໄວ້ເທິງຊາຍ, ຄືສ້າງໄວ້ເທິງຕົວເອງ, ບໍ່ໄດ້ສ້າງໄວ້ເທິງຮາກຖານອັນໝັ້ນຄົງຂອງພະເຢຊູຄຣິດ. ພະເຢຊູຕັດວ່າ ພະອົງຈະຕັ້ງຄຣິສຕະຈັກຂອງພະອົງເທິງສິລາອັນໝັ້ນຄົງ. ສະແດງວ່າຖ້າເຮົາຢູ່ໃນຄຣິສຕະຈັກຂອງພະອົງ, ໝາຍຄວາມວ່າເຮົາຢູ່ໃນຕຶກຂອງພະເຢຊູ, ຢູ່ໃນກາຍຂອງພະເຢຊູ, ມັນເປັນຮາກຖານທີ່ໝັ້ນຄົງ. ໃນໜັງສືມັດທາຍບົດທີ 16 ຂໍ້ 18 ບອກວ່າ, ຝ່າຍເຮົາຈຶ່ງບອກເຈົ້າຄືເປໂຕ, ເທິງສິລາກ້ອນນີ້ເຮົາຈະສ້າງຄຣິສຕະຈັກຂອງເຮົາຂຶ້ນ, ແລະ ປະຕູແຫ່ງຄວາມຕາຍຈະໄຊຊະນະຕໍ່ຄຣິສຕະຈັກນັ້ນກໍຫາບໍ່ໄດ້. ເພາະສະນັ້ນ, ຄຳວ່າພະອົງຈະສ້າງຄຣິສຕະຈັກຂອງພະອົງເທິງສິລາກ້ອນນີ້, ສິລານີ້ກໍໝາຍເຖິງພະຄຣິດ. ເຮົາຮູ້ແລ້ວວ່າພະອົງຈະສ້າງຄຣິສຕະຈັກຂອງພະອົງໄວ້ເທິງພະຄຣິດ, ເພາະວ່າໜັງສື 1 ໂກລິນໂທ ບົດທີ 10 ຂໍ້ 4 ສິລານັ້ນແມ່ນອົງພະຄຣິດ ແລະ ສິລານັ້ນບໍ່ແມ່ນຫາກໍເກີດຂຶ້ນໃນລະຫວ່າງທີ່ພະເຢຊູມາບັງເກີດນີ້, ມີຄຳທຳນາຍໄວ້ຫຼາຍຮ້ອຍປີແລ້ວກ່ອນທີ່ພະເຢຊູຈະມາບັງເກີດ. ໃນເອຊາຍາບົດທີ 28 ຂໍ້ 16 ເມື່ອ 700 ກວ່າປີກ່ອນທີ່ພະເຢຊູຈະສະເດັດມາ, ເອຊາຍາຜູ້ພະຍາກອນຂອງພະເຈົ້າໄດ້ກ່າວເອົາໄວ້ວ່າ, ບັດນີ້ອົງພະຜູ້ເປັນເຈົ້າ ພະອົງກ່າວດັ່ງນີ້, ເຮົາກຳລັງຈະວາງຮາກຖານໃນພູຊີໂອນ. ພູຊີໂອນນັ້ນກໍໝາຍເຖິງຄຣິສຕະຈັກນັ້ນເອງ. ພະອົງຈະວາງຮາກຖານໄວ້ເທິງຊີໂອນຢ່າງໝັ້ນຄົງແຂງແຮງ. ໃນທີ່ນັ້ນເຮົາກຳລັງຈະວາງຫີນເສົາເອກ. ສະແດງວ່າພະເຈົ້າເນຍຈະມີໂຄງການຈະເອົາຫີນເສົາເອກລົງມາໄວ້ໃນໂລກນີ້. ຫີນນັ້ນກໍຄືພະເຢຊູນັ້ນເອງ. ເພາະວ່າມີຄຳຂຽນໃສ່ເທິງວ່າ ຄວາມເຊື່ອອັນໝັ້ນຄົງກໍອົດທົນນານ, ແຕ່ພາສາອັງກິດບອກວ່າ Therefore, thus say the Lord said, Behold, I lay in Zion a stone for a foundation, a fine stone, a precious stone, a sure a foundation. Whoever believe will never become to disappointed. ສະແດງວ່າ ພະເຈົ້າຈະວາງຫີນພິເສດ, ຫີນທີ່ມີລາຄາແພງໄວ້ເທິງຊີໂອນ, ໄວ້ຄຣິສຕະຈັກນັ້ນແຫຼະ ແລະ ຫີນນັ້ນຈະກາຍເປັນ foundation. Foundation ກໍໝາຍເຖິງເປັນຮາກຖານຂອງຄຣິສຕະຈັກ. ສະແດງວ່າພະເຈົ້າມີໂຄງການຈະວາງຫີນກ້ອນໜຶ່ງລົງມາເທິງຊີໂອນ, ກໍໝາຍເຖິງພະເຢຊູນັ້ນເອງ. ເພາະວ່າເຮົາຮູ້ໄດ້ວ່າເປັນພະເຢຊູ ເພາະວ່າຫີນນັ້ນນະ ທີ່ພະເຈົ້າວາງລົງມານັ້ນ ພວກຊ່າງກໍ່ໄດ້ປະຕິເສດ, ພວກຊ່າງກໍ່ບໍ່ຍອມຮັບຫີນນັ້ນ. ພວກຊ່າງກໍ່ນັ້ນກໍຄືພວກຢິວນັ້ນເອງທີ່ເປັນຊ່າງກໍ່. ໃນໜັງສືບົດເພງສັນລະເສີນ ບົດທີ 118 ຂໍ້ 22 ໄດ້ບອກວ່າ, ຫີນທີ່ຊ່າງກໍ່ໄດ້ໂຍນຖິ້ມແລ້ວ ເພາະວ່າຖືວ່າໄຮ້ຄ່າ, ກໍກາຍເປັນຫີນເສົາເອກທີ່ສຳຄັນທີ່ສຸດທັງໝົດ. ສະແດງວ່າພວກຊ່າງກໍ່ກໍຄືພວກຢິວ ໂຍນຫີນນັ້ນຖິ້ມ, ຄືໝາຍຄວາມວ່າປະຕິເສດ ບໍ່ຍອມຮັບເອົາ. ພວກເຮົາຈະເຫັນວ່າພວກຢິວເນຍພາກັນຕໍ່ຕ້ານພະເຢຊູ, ພາກັນຈັບພະເຢຊູ, ພາກັນເອົາພະເຢຊູໄປຕຶງໄວ້ເທິງໄມ້ກາງເຂນ ແລະ ຂ້າພະອົງຖິ້ມ. ນີ້ແຫຼະຄືຊ່າງກໍ່ປະຕິເສດ ບໍ່ຍອມຮັບເອົາຫີນນັ້ນ. ແຕ່ຫີນນັ້ນກໍກາຍເປັນຫີນເສົາເອກ. ພະເຈົ້າບອກວ່າ ເຖິງແມ່ນວ່າບໍ່ຍອມຮັບເອົາ, ເຖິງແມ່ນວ່າຈະຖືກຂ້າ, ແຕ່ກໍຍັງເປັນຂຶ້ນມາຈາກຄວາມຕາຍ ເພື່ອຈະວ່າໄດ້ເປັນເອກ, ເປັນຫົວ, ເປັນສິ່ງທີ່ສຳຄັນທີ່ສຸດໃນຄຣິສຕະຈັກ. ນັ້ນແຫຼະກໍຄືພະເຢຊູນັ້ນເອງ. ເພາະວ່າໃນໜັງສືມັດທາຍບົດທີ 16 ຂໍ້ 13 ເຖິງ 18 ໃນຂໍ້ນັ້ນພະເຢຊູໄດ້ສົນທະນາກັບອັກຄະສາວົກຂອງພະອົງເນາະ ແລະ ໄດ້ຖາມອັກຄະສາວົກຂອງພະອົງວ່າ ພະອົງຫັ້ນເປັນຜູ້ໃດ? ຫຼືວ່າຄົນອື່ນທີ່ບໍ່ໄດ້ຕິດຕາມພະເຢຊູ ເຂົາເຊື່ອວ່າພະເຢຊູເປັນຜູ້ໃດ? ມາຈາກມັດທາຍບົດທີ 16 ຂໍ້ 13 ເຖິງ 18 ບອກວ່າ, ເມື່ອພະເຢຊູເຈົ້າສະເດັດເຂົ້າມາໃນເຂດໄກຊາເຣຍແຫ່ງຟີລິບປອຍ, ພະອົງຖາມພວກສາວົກຂອງພະອົງວ່າ, ຄົນທັງຫຼາຍເວົ້າວ່າບຸດມະນຸດເປັນຜູ້ໃດ? ວ່າຊັ້ນ. ພວກເພິ່ນກໍຕອບວ່າ, ບາງຄົນກໍເວົ້າວ່າພະອົງເປັນໂຢຮັນບັບຕິສໂຕ, ຄົນອື່ນກໍບອກວ່າທ່ານເປັນເອລີຢາ, ສ່ວນຄົນອື່ນອີກກໍບອກວ່າເປັນເຢເຣມີ ຫຼືເປັນຜູ້ທຳນາຍຄົນໜຶ່ງໃນບັນດາຂອງຜູ້ທຳນາຍ ວ່າຊັ້ນ. ພະອົງຖາມພວກເພິ່ນວ່າ, ແລ້ວພວກເຈົ້າເດຊັ້ນນະວ່າເຮົາເປັນຜູ້ໃດ? ຊີໂມນເປໂຕກໍຕອບວ່າ, ພະອົງເປັນພະຄຣິດ, ພະບຸດຂອງພະເຈົ້າຜູ້ຊົງພະຊົນຢູ່. ພະເຢຊູກ່າວແກ່ເປໂຕວ່າຈັ່ງໃດ? ບອກວ່າ, ຊີໂມນເປໂຕເອີຍ, ເຈົ້າກໍເປັນສຸກ, ເພາະວ່າບໍ່ແມ່ນມະນຸດທີ່ເປີດເຜີຍຄວາມຈິງເລື່ອງນີ້ໃຫ້ເຈົ້າຮູ້, ແຕ່ແມ່ນພະບິດາເຈົ້າຜູ້ຊົງສະຖິດຢູ່ສະຫວັນ ເປີດເຜີຍເລື່ອງນີ້ໃຫ້ເຈົ້າຮູ້ ວ່າຊັ້ນ. ຝ່າຍເຮົາຈຶ່ງບອກເຈົ້າວ່າ, ເຈົ້າຄືເປໂຕ, ແຕ່ເທິງສີລາກ້ອນນີ້ ເຮົາຈະສ້າງຄຣິສຕະຈັກຂອງເຮົາຂຶ້ນ ແລະ ປະຕູແຫ່ງຄວາມຕາຍຈະມີໄຊຊະນະຕໍ່ຄຣິສຕະຈັກນີ້ບໍ່ໄດ້. ສະແດງວ່າພະເຢຊູກໍບອກວ່າ, ທ່ານກໍເປໂຕເດ້, ເພາະວ່າເປໂຕນີ້ຮູ້ຈັກຄວາມຈິງ, ບໍ່ແມ່ນເນື້ອ ແລະ ເລືອດແຈ້ງຄວາມນີ້ໃຫ້ເປໂຕຮູ້ ວ່າເຮົາເນຍເປັນພະຄຣິດ ພະບຸດຂອງພະເຈົ້າ. ແມ່ນພະບິດາພຸ້ນເດ້ແຈ້ງໃຫ້ເຈົ້າຮູ້ເນຍ. ເປໂຕເອີຍ, ເທິງສີລາເນຍ, ເທິງສີລາຄືເທິງພະຄຣິດເນຍ, ທີ່ເຈົ້າບອກວ່າເຮົາເປັນພະຄຣິດເນຍ, ເຮົາຈະສ້າງຄຣິສຕະຈັກຂອງເຮົາຂຶ້ນ. ເພາະວ່າເຮົາຮູ້ໄດ້ວ່າສີລານັ້ນຕ້ອງແມ່ນພະເຢຊູຄຣິດແນ່ນອນ. ເພາະວ່າໜັງສືເອຊາຍາທີ່ເຮົາອ່ານມາເມື່ອກີ້ນີ້ກໍບອກວ່າ, ເພາະເຫດນີ້ພະເຢໂຮວາຈຶ່ງຕັດວ່າ, ນີ້ແນ່ ໃນເມືອງຊີໂອນນັ້ນ ເຮົາຈະວາງຮາກຖານ ແລະ ສີລາກ້ອນໜຶ່ງ ສຳລັບເປັນຫົວມຸມ ອັນເປັນຮາກຖານທີ່ໝັ້ນຄົງ. ແນ່ນອນ ສີລານັ້ນຕ້ອງເປັນພະຄຣິດ ແລະ ໃນໜັງສືທີ່ເຮົາອ່ານມາເມື່ອກີ້ນີ້ ບົດເພງສັນລະເສີນ 118 ຂໍ້ 22 ໄດ້ບອກວ່າ ສີລານັ້ນນະ ທີ່ພະເຈົ້າວາງໄວ້ຊີໂອນນັ້ນນະ ພວກຊ່າງກໍ່ປະຕິເສດໂຍນຖິ້ມ. ສະແດງວ່າພວກຢິວນີ້ປະຕິເສດບໍ່ຍອມຮັບພະເຢຊູ. ພວກຢິວກໍຄືເປັນພວກທີ່ຊ່າງກໍ່ນັ້ນແຫຼະ ແລະ ໃນຂໍ້ສຸດທ້າຍນັ້ນກໍບອກວ່າ ຄວາມຕາຍຈະໄຊຊະນະຕໍ່ຄຣິສຕະຈັກນັ້ນບໍ່ໄດ້. ເຖິງແມ່ນວ່າພະເຢຊູຈະຕ້ອງຖືກຂ້າຈົນຕາຍເນຍ ເພື່ອຈະໃຫ້ເລື່ອງລາວຂອງການຕັ້ງຄຣິສຕະຈັກນີ້ໃຫ້ມັນໝົດສິ້ນໄປ, ແຕ່ພະເຢຊູກໍບອກວ່າ ໂອ້ຍ ມັນບໍ່ສາມາດທີ່ຈະເອົາຊະນະໄດ້ດອກ ຄວາມຕາຍຂອງເຮົາເນຍ. ເປັນຫຍັງຈຶ່ງຊະນະບໍ່ໄດ້? ເພ ພາະວ່າພະອົງຈະຕ້ອງຄືນມາອີກ. ຖ້າຕາຍໄປແລ້ວ ພະອົງກໍຕ້ອງຄືນມາອີກ. ພະເຢຊູກໍບອກແບບນັ້ນ. ພະເຢຊູຈຶ່ງບອກວ່າ ຝ່າຍເຮົາ ບອກວ່າທ່ານຄືເປໂຕ, ເທິງສິລາກ້ອນນີ້ເຮົາຈຶ່ງສ້າງຄຣິສຕະຈັກຂອງເຮົາຂຶ້ນ ແລະ ປະຕູແຫ່ງຄວາມຕາຍຈະໄຊຊະນະຕໍ່ຄຣິສຕະຈັກນັ້ນບໍ່ໄດ້. ສະແດງວ່າຄວາມຕາຍຂອງພະອົງນີ້ບໍ່ສາມາດໄຊຊະນະໄດ້ດອກ ທີ່ຈະບໍ່ໃຫ້ພະອົງສ້າງຄຣິສຕະຈັກ, ເພາະວ່າພະອົງຄືນມາຈາກຄວາມຕາຍອີກເດ້. ອັນນັ້ນເປັນສິ່ງທີ່ພະເຢຊູໄດ້ຊົງກ່າວຕໍ່ພວກອັກຄະສາວົກຂອງພະອົງວ່າ ພະອົງຈະສ້າງຄຣິສຕະຈັກຂອງພະອົງຂຶ້ນເທິງພະຄຣິດ. ສະແດງວ່າສິລານັ້ນກໍແມ່ນພະຄຣິດນັ້ນແຫຼະ, ຊຶ່ງເປັນຮາກຖານອັນໝັ້ນຄົງແນ່ນອນ. ເພາະສະນັ້ນ foundation of the church ກໍຄືພະເຢຊູຄຣິດນັ້ນເອງ. ແລະ ປະການທີສອງ, ຖ້າມີ foundation ແລ້ວກໍຕ້ອງມີ body ມີຮ່າງກາຍ. ບາດນີ້ ຮ່າງກາຍນັ້ນກໍເປັນຮ່າງກາຍຂອງອົງພະເຢຊູຄຣິດ, ເພາະວ່າອັກຄະສາວົກເປົາໂລ ກ່ອນທີ່ທ່ານຈະຈາກລາພີ່ນ້ອງຄຣິສຕະຈັກເມືອງເອເຟໂຊ ຕອນທີ່ທ່ານໄປປະກາດເນາະ, ທ່ານກໍໄດ້ເອີ້ນຜູ້ປົກຄອງມາ ແລະ ກໍມາກ່າວແກ່ພວກນັ້ນ, ແກ່ພວກຜູ້ປົກຄອງນັ້ນ ບອກວ່າ ທ່ານທັງຫຼາຍ, ໃນໜັງສືກິດຈະການບົດທີ 20 ຂໍ້ 28 ທ່ານໄດ້ກ່າວແກ່ພວກຜູ້ປົກຄອງໃນເມືອງເອເຟໂຊວ່າ ທ່ານທັງຫຼາຍຈົ່ງລະວັງຕົວໃຫ້ດີ ແລະ ເຝົ້າຮັກສາຝູງແກະທີ່ພະວິນຍານບໍລິສຸດເຈົ້າໄດ້ມອບໃຫ້ພວກທ່ານເປັນຜູ້ດູແລ. ຈົ່ງບຳລຸງລ້ຽງຄຣິສຕະຈັກຂອງພະເຈົ້າທີ່ພະອົງໄດ້ຕາຍໄຖ່ດ້ວຍພະໂລຫິດຂອງພະອົງເອງ. ສະແດງວ່າຄຣິສຕະຈັກນັ້ນເປັນຄຣິສຕະຈັກຂອງພະເຈົ້າ ແລະ ພະເຈົ້ານັ້ນເປັນພະເຈົ້າທີ່ຕາຍ ແລ້ວກໍເອົາໂລຫິດຂອງພະອົງເອງໄຖ່. ສະແດງວ່າພະເຈົ້ານີ້ແມ່ນພະເຈົ້າພະບຸດ ກໍຄືພະເຢຊູນັ້ນເອງ. ພະເຢຊູໄດ້ຕາຍເພື່ອເອົາເລືອດຂອງພະອົງໄຫຼອອກ ເພື່ອຊື້ເອົາຄຣິສຕະຈັກ, ຊື້ເອົາຄົນມາເຂົ້າຄຣິສຕະຈັກຂອງພະອົງ. ພາສາອັງກິດບອກຊັດເຈນວ່າ Therefore, take heed to yourself and all the flock among which Holy Spirit has made you overseers, to shepherd the church of God, which he purchased with his own blood. ສະແດງວ່າ God ຜູ້ເນີ້ຍເປັນຜູ້ທີ່ໄຖ່ມາດ້ວຍພະໂລຫິດຂອງພະອົງເອງ, ນັ້ນກໍຄືພະເຢຊູນັ້ນເອງ. ເພາະສະນັ້ນ ສະແດງວ່າຄຣິສຕະຈັກເນີ້ຍໄດ້ມາດ້ວຍເລືອດຂອງພະຄຣິດທີ່ໄຫຼອອກມານັ້ນເອງ. ຖ້າໄດ້ມາດ້ວຍເລືອດຂອງພະອົງ ກໍສະແດງວ່າຄຣິສຕະຈັກນັ້ນຈະຕ້ອງເປັນຂອງພະອົງ, ມັນຈະເປັນຂອງຄົນອື່ນບໍ່ໄດ້, ມັນຈະເປັນຂອງຊື່ຜູ້ອື່ນບໍ່ໄດ້ ພີ່ນ້ອງເອີຍ. ເພາະວ່າພະຄຣິດນະໄດ້ເປັນຜູ້ທີ່ຖືກຕຶງໄວ້ເທິງໄມ້ກາງເຂນ ແລະ ເອົາເລືອດຂອງພະອົງໄຫຼອອກ ເພື່ອເປັນຄ່າຈ້າງຂອງຄວາມຜິດບາບ, ເພື່ອເປັນການຊື້ເອົາຄົນມາເຂົ້າໃນພະກາຍຂອງພະອົງ ຄືຄຣິສຕະຈັກນັ້ນ. ແລະ ໃນສະໄໝທີ່ອັກຄະສາວົກທຳການປະກາດພະຄຳຂອງພະເຈົ້າຢູ່ນັ້ນ, ສະໄໝນັ້ນຍັງມີອັກຄະສາວົກຢູ່ເນາະ, ແລ້ວອັກຄະສາວົກເປົາໂລກໍໄດ້ບອກວ່າ ພະເຈົ້າໄດ້ຕຽມຄົນງານຂອງພະອົງຢູ່ໃນຄຣິສຕະຈັກ. ມີຜູ້ໃດແດ່ ແລະ ຄຣິສຕະຈັກນັ້ນເປັນກາຍຂອງຜູ້ໃດ? ໃນຂໍ້ນັ້ນບອກວ່າ ເອເຟໂຊບົດທີ 4 ຂໍ້ 11 ເຖິງ 12 ຂອງພະລາຊະທານຂອງພະອົງກໍຄື ບາງຄົນເປັນອັກຄະສາວົກ, ບາງຄົນເປັນຜູ້ປະກາດພະທຳ, ບາງຄົນເປັນຜູ້ປະກາດຂ່າວປະເສີດ, ບາງຄົນເປັນສິດຍາພິບານ, ເປັນຄູສອນສາສະໜາ, ເພື່ອຈັດຕຽມພົນລະໄພທັງຫຼາຍຂອງພະອົງໃຫ້ເປັນຜູ້ຮັບໃຊ້ທີ່ເໝາະສົມ, ເພື່ອເສີມສ້າງຫຍັງພີ່ນ້ອງ? ເສີມສ້າງພະກາຍຂອງພະຄຣິດໃຫ້ຈະເລີນຂຶ້ນ. ພະກາຍກໍຄືຄຣິສຕະຈັກນັ້ນເອງ, ພະກາຍຂອງພະຄຣິດກໍຄືຄຣິສຕະຈັກຂອງພະຄຣິດນັ້ນເອງ, ໃຫ້ຈະເລີນຂຶ້ນ. ພະກາຍຂອງພະຄຣິດເປັນໃຜລະ? ໃນໜັງສື 1 ໂກລິນໂທ ບົດທີ 12 ຂໍ້ 27 ບອກວ່າ ຝ່າຍເຈົ້າທັງຫຼາຍເປັນກາຍຂອງໃຜ? ເປັນກາຍຂອງພະຄຣິດ ແລະ ທຸກຄົນກໍເປັນອະໄວຍະວະສ່ວນໜຶ່ງຂອງກາຍນັ້ນ. ສະແດງວ່າກາຍກໍໝາຍເຖິງຮ່າງກາຍ, ຮ່າງກາຍຂອງຄົນກໍມັນມີອະໄວຍະວະຫຼາຍສ່ວນ, ແມ່ນບໍ່? ມີຫູ ມີຕາ ມີມື ມີຕີນ ອັນນີ້ຄືອະໄວຍະວະ. ເພາະສະນັ້ນ ກາຍຂອງພະຄຣິດກໍຍ່ອມມີອະໄວຍະວະ. ອະໄວຍະວະກໍຄືຄຣິສຕຽນນັ້ນແຫຼະ. ຄຣິສຕຽນແຕ່ລະຄົນນັ້ນແຫຼະເປັນອະໄວຍະວະຂອງກາຍຂອງພະຄຣິດ. ເພາະສະນັ້ນເຈົ້າທັງຫຼາຍຄືກາຍຂອງພະຄຣິດ. ເຈົ້າທັງຫຼາຍນີ້ແມ່ນໃຜລະບາດນີ້? ບາງຄົນກໍບອກວ່າ ຂ້າພະເຈົ້າເຊື່ອພະເຈົ້າ ຂ້າພະເຈົ້າກໍເປັນເຈົ້າທັງຫຼາຍນັ້ນແຫຼະ ເປັນກາຍຂອງພະຄຣິດນັ້ນແຫຼະ. ແຕ່ວ່າໃນໜັງສືກາລາເຕຍບົດທີ 3 ຂໍ້ 27 ໄດ້ກ່າວໄວ້ວ່າ ເພາະວ່າຄົນໃດໃນພວກເຈົ້າທີ່ຮັບບັບຕິສະມາ ຟັງດີໆເດີ້ພີ່ນ້ອງ ໃນພະຄຣິດແລ້ວ ສະແດງວ່າຄົນທີ່ເປັນກາຍຂອງພະຄຣິດນັ້ນ ເຂົ້າມາເປັນອະໄວຍະວະສ່ວນໜຶ່ງໃນກາຍຂອງພະຄຣິດນັ້ນ ກໍຄືຄົນທີ່ບັບຕິສະມາເຂົ້າມາໃນພະຄຣິດ ແລະເຮັດຫຍັງ? ຄົນນັ້ນກໍສວມຊີວິດຂອງພະອົງ ສວມຊີວິດຂອງພະເຢຊູຄຣິດ. ເພາະຫຍັງ? ເພາະວ່າເຮົາບັບຕິສະມາເຂົ້າມາໃນພະຄຣິດແລ້ວ. ເຂົ້າມາໃນພະຄຣິດ ເຂົ້າມາໃນໃສ ພີ່ນ້ອງ ຈຶ່ງວ່າເຂົ້າມາໃນພະຄຣິດ? ເພາະວ່າພະຄຣິດບໍ່ໄດ້ຢູ່ໃນໂລກນີ້ຕອນເນີ້ຍ ແຕ່ມີຕົວແທນຂອງພະຄຣິດ. ຕົວແທນຂອງພະຄຣິດນັ້ນກໍຄືຄຣິສຕະຈັກນັ້ນເອງ. ຖ້າເຮົາຮັບບັບຕິສະມາເຂົ້າມາໃນຄຣິສຕະຈັກຂອງພະຄຣິດ ກໍສະແດງວ່າເຮົາຮັບບັບຕິສະມາເຂົ້າໃນພະຄຣິດ ແລ້ວເຮົາກໍສວມພະຄຣິດ ພະຄຣິດກໍມີຢູ່ໃນໂຕຂອງເຮົາ. ເພາະສະນັ້ນ ເຮົາຮູ້ຢູ່ ການບັບຕິສະມານີ້ຄືການລົບລ້າງຄວາມຜິດບາບ. ມີພະຄຳພີຫຼາຍຂໍ້ທີ່ບອກແບບນັ້ນ ເປັນການລົບລ້າງຄວາມຜິດບາບ ເປັນການຍົກໂທດຄວາມຜິດບາບເນາະ ແຕ່ວ່າມັນເປັນການຮັບບັບຕິສະມາເຂົ້າໃນກາຍຂອງພະຄຣິດໄດ້ ເຮົາຈຶ່ງສາມາດເປັນການລົບລ້າງຄວາມຜິດບາບໄດ້. ແລະພວກເຮົາໄດ້ເຂົ້າໃຈວ່າກາຍນັ້ນກໍຄືກາຍຂອງພະຄຣິດ. ສະແດງວ່າພວກເຮົາທີ່ເປັນຄຣິສຕຽນເນຍ ຄົນໜຶ່ງເຮົາເອີ້ນວ່າຄຣິສຕຽນ ແຕ່ຫຼາຍຄົນມາຮ່ວມກັນ ເຮົາເອີ້ນວ່າຄຣິສຕະຈັກ. ຄຣິສຕະຈັກນັ້ນກໍເປັນກາຍ, ກາຍນັ້ນເປັນກາຍຂອງໃຜ? ເປັນກາຍຂອງພະຄຣິດ. ຄຣິສຕະຈັກນັ້ນຈຶ່ງໃສ່ຊື່ວ່າຄຣິສຕະຈັກຂອງພະຄຣິດ. ພີ່ນ້ອງເອີຍ, ພວກເຮົາຢູ່ໃນກາຍຂອງພະຄຣິດ ເພາະວ່າພະເຢຊູຈະສາມາດຕາຍແທນຄວາມຜິດບາບ, ຕາຍແທນຄຣິສຕະຈັກຂອງພະອົງໄດ້. ພະເຢຊູຄຣິດຊົງຕາຍແທນຄຣິສຕະຈັກຂອງພະອົງ ຄືເປັນເຈົ້າສາວຂອງພະຄຣິດນັ້ນເອງ. ເອົາລະ, ເຮົາຮູ້ແລ້ວວ່າຮາກຖານກໍຄືພະຄຣິດ. ພະເຢຊູບອກວ່າພະອົງສ້າງຄຣິສຕະຈັກຂອງພະອົງເທິງພະຄຣິດ ແລະຮ່າງກາຍນັ້ນກໍເປັນກາຍຂອງພະຄຣິດ ກໍຄືຄຣິສຕະຈັກຂອງພະຄຣິດ. ແລະຫົວເດຊັ້ນນະເປັນໃຜ? ຖ້າກາຍເປັນຂອງພະຄຣິດ, ຮາກຖານເປັນຂອງພະຄຣິດ, ຫົວມັນກໍຈະຕ້ອງເປັນຂອງພະຄຣິດ, ມັນເປັນຂອງຄົນອື່ນບໍ່ໄດ້. ພີ່ນ້ອງເອີຍ, ໃນໜັງສືເອເຟໂຊ ບົດທີ 5 ຂໍ້ 23 ທ່ານອັກຄະສາວົກເປົາໂລໄດ້ປຽບທຽບລະຫວ່າງສາມີພັນລະຍາກັບພະເຢຊູກັບຄຣິສຕະຈັກ. ໃນຂໍ້ນັ້ນໄດ້ບອກວ່າ ເພາະວ່າຜົວເປັນຫົວຂອງເມຍ, ພາສາລາວເວົ້າຊັດເຈນ, ເໝືອນກັບພະຄຣິດເປັນປະມຸກຂອງຄຣິສຕະຈັກ ຊຶ່ງເປັນກາຍຂອງພະອົງ. ຄຣິສຕະຈັກກໍເປັນກາຍຂອງໃຜ? ກໍເປັນຂອງພະຄຣິດນັ້ນແຫຼະພີ່ນ້ອງ. ແລະພະອົງກໍຊົງເປັນຜູ້ໂຜດໃຫ້ຄຣິສຕະຈັກນັ້ນ ໃຫ້ເຮັດຫຍັງ? ໃຫ້ພົ້ນ. ສະແດງວ່າພະອົງໂຜດກາຍຂອງພະອົງ ຄືຄຣິສຕະຈັກນັ້ນໃຫ້ພົ້ນ. ແລະໃນໜັງສືເອເຟໂຊບົດທີ 1 ຂໍ້ 22 23 ໄດ້ບອກວ່າ ແລະໄດ້ຊົງປາບສິ່ງສາລະພັດລົງໃຕ້ພະບາດຂອງພະອົງ ແລະໄດ້ຊົງຕັ້ງພະອົງໃຫ້ເປັນປະມຸກເໜືອສິ່ງສາລະພັດຂອງຄຣິສຕະຈັກ ຊຶ່ງເປັນກາຍຂອງພະອົງເອງ. ພະຄຣິດຢູ່ເໜືອຄຣິສຕະຈັກ ຊຶ່ງເປັນກາຍຂອງພະອົງ. ມັນຈະເປັນຄຣິສຕະຈັກຂອງໃຜລະພີ່ນ້ອງ? ມັນກໍເປັນຄຣິສຕະຈັກຂອງພະຄຣິດນັ້ນແຫຼະ ຊຶ່ງເຕັມບໍລິບູນຢູ່ໃນພະອົງ, ຊົງເຕັມໄປດ້ວຍທຸກຫົນທຸກແຫ່ງກັບສັບພະສິ່ງທັງປວງ. ເອເຟໂຊບົດທີ 4 ຂໍ້ 15 ບອກວ່າ ແຕ່ໃຫ້ພວກເຮົາຍຶດເອົາຄວາມຈິງດ້ວຍໃຈຮັກ ເພື່ອພວກເຮົາຈະໄດ້ຈະເລີນຂຶ້ນໃນທຸກດ້ານໃນພະຄຣິດ ຜູ້ຊົງເປັນປະມຸກຂອງຄຣິສຕະຈັກ. ສະແດງວ່າຫົວກໍຄືປະມຸກນັ້ນແຫຼະ ກໍຄືພະເຢຊູນັ້ນເອງ. ເຮົາຈະຕ້ອງໄດ້ຈະເລີນຂຶ້ນໃນທຸກດ້ານໃນພະຄຣິດ ກໍຄືໃນກາຍຂອງພະອົງນັ້ນ. ເພາະສະນັ້ນ, ດັ່ງນັ້ນທ່ານເດ ເປັນສະມາຊິກຂອງຄຣິສຕະຈັກໃດ, ໂປດຈຳເອົາໄວ້ວ່າ ພະຄຣິດຮັກຮ່າງກາຍຂອງພະອົງ, ພະອົງຍອມຕາຍເພື່ອກາຍຂອງພະອົງ, ຄືຊ່ອຍເອົາພະກາຍຂອງພະອົງໃຫ້ລອດ, ກໍຄືຄຣິສຕະຈັກນັ້ນແຫຼະ. ແລະ ໃນສະໄໝກ່ອນໃນພະຄຳພີໃໝ່ທີ່ພວກອັກຄະສາວົກທຳການປະກາດພະກິດຕິຄຸນຂອງພະເຈົ້າ ແລະ ໄດ້ເລີ່ມຄຣິສຕະຈັກຂຶ້ນ, ຄຣິສຕະຈັກຕ່າງໆເຫຼົ່ານັ້ນຢູ່ໃນເຂດເອເຊຍນ້ອຍ ກໍມີຄຣິສຕະຈັກຫຼາຍຄຣິສຕະຈັກ, ຊຶ່ງອັກຄະສາວົກເປົາໂລບອກວ່າ ຄຣິສຕະຈັກເຫຼົ່ານີ້ຝາກຄວາມຄິດເຖິງໄປຫາພີ່ນ້ອງທີ່ກຸງໂຣມ. ຄຣິສຕະຈັກເຫຼົ່ານີ້ເປັນຄຣິສຕະຈັກຂອງຜູ້ໃດລະ? ໃນໜັງສືໂຣມບົດທີ 16 ຂໍ້ 16 ຈົ່ງຄຳນັບຊຶ່ງກັນແລະກັນດ້ວຍທຳນຽມຈູບອັນບໍລິສຸດ. ບັນດາຄຣິສຕະຈັກຂອງພະຄຣິດຂໍຝາກຄວາມຄິດເຖິງມາຍັງເຈົ້າທັງຫຼາຍດ້ວຍ. ສະແດງວ່າເວລານັ້ນອັກຄະສາວົກໄດ້ທຳການເລີ່ມຄຣິສຕະຈັກຫຼາຍໆແຫ່ງ ຫຼາຍໆທີ່ ກໍຄືເປັນຄຣິສຕະຈັກຂອງພະຄຣິດນັ້ນເອງ. ເພາະສະນັ້ນໃນສະໄໝຕໍ່ມາຈຶ່ງມີການຜັນແປ ຫຼັງຈາກທີ່ ຄ.ສ. 606 ແລ້ວ ຈຶ່ງມີຄຣິສຕະຈັກຂອງແຄໂທລິກເກີດຂຶ້ນ ແລະ ມີອີກຫຼາຍໆຄຣິສຕະຈັກທີ່ເກີດຂຶ້ນຕາມມາພາຍຫຼັງ. ແຕ່ຕົ້ນຕໍຂອງຄຣິສຕະຈັກທີ່ແທ້ຈິງຕາມສະບັບຂອງພະຄຳພີນັ້ນ ແມ່ນຄຣິສຕະຈັກຂອງພະຄຣິດ. ພະເຢຊູໄດ້ຊ່ວຍຮ່າງກາຍຂອງພະອົງໃຫ້ລອດ. ຄຣິສຕະຈັກນັ້ນກໍຄືກາຍຂອງພະຄຣິດນັ້ນເອງ. ເພາະສະນັ້ນໃນມື້ນີ້ພວກເຮົາໄດ້ສະຫຼຸບແລ້ວວ່າສາມຢ່າງເນີ້ຍ, ໜຶ່ງ ຮາກຖານຂອງຄຣິສຕະຈັກກໍຄືພະຄຣິດນັ້ນເອງ, ສອງ ຮ່າງກາຍຂອງຄຣິສຕະຈັກກໍຄືພະຄຣິດນັ້ນເອງ, ຄືຮ່າງກາຍຂອງພະຄຣິດ ແລະ ຫົວຂອງຄຣິສຕະຈັກກໍຄືພະຄຣິດນັ້ນເອງ. ເພາະສະນັ້ນເຮົາຈະຫຼີກໜີຈາກພະຄຣິດໄປບໍ່ໄດ້. ພີ່ນ້ອງ, ພວກເຮົາຢູ່ໃນກຸ່ມຊົນທີ່ເອີ້ນອອກມາເພື່ອພະຄຣິດ. ພະເຢຊູກໍບອກວ່າພະອົງຈະໄຖ່ໃຫ້ພະກາຍຂອງພະອົງໃຫ້ລອດ, ກໍຄືກາຍຂອງພະຄຣິດນັ້ນເອງ. ດັ່ງນັ້ນບົດຮຽນນີ້ກໍຫວັງວ່າຈະເປັນປະໂຫຍດແກ່ພີ່ນ້ອງທຸກທ່ານ, ຈະວາງໃຈເປັນກາງ, ສຶກສາຮ່ວມກັນວ່າອັນໃດເປັນຄວາມຈິງ, ອັນໃດບໍ່ເປັນຄວາມຈິງ, ໃຫ້ພີ່ນ້ອງໄດ້ພິຈາລະນາຊ່ອຍກັນ. ບໍ່ແມ່ນວ່າຂ້າພະເຈົ້າຕໍ່ຕ້ານລັດທິໃດລັດທິໜຶ່ງ, ແຕ່ວ່າຢາກເວົ້າຕາມຄວາມຈິງໃນພະຄຳພີ ໃຫ້ເຮົາມາພິຈາລະນານຳກັນເນາະ. ຖ້າບໍ່ດັ່ງນັ້ນກໍໃຫ້ພີ່ນ້ອງໄປທົບທວນເບິ່ງຂໍ້ພະຄຳພີທີ່ຂ້າພະເຈົ້າໄດ້ນຳມາສະເໜີນີ້ວ່າເປັນຄວາມຈິງຫຼືບໍ່. ເພາະສະນັ້ນກໍຂໍໃຫ້ພະເຈົ້າຊົງອວຍພະພອນພີ່ນ້ອງທຸກທ່ານ. ຂອບໃຈຫຼາຍໆ. ສະບາຍດີ.